ອີກ. ເບິ່ງ ແມ່ນອີ່ຫຼີປາປາກ. ແມ່ນປາປາກນີ້ ປາກິນແລບ ປາກິນແລບ ປາຕອງບໍ່ອັນນີ້ນະ? ອັນນີ້ປາຕອງ ບໍ່ແມ່ນ ປາຈີນ ປາຈີນ. ປາຈີນ ປາໄທກໍມີທຸກຄົນ. ອັນນີ້ຊິແມ່ນປາທະເລນະ ຈະຄືປາທູ. ກິນນີ້ເດ້ ລົງໄປທາງໃດເສຍ ແຖວນີ້ ຄືນນີ້ ອູ້ ມີຄາບຕຶກ ແບບນັ້ນດອກຄັກ ແຖວຂົວນະ ຂົວຈົມອະ ບໍ່ຮອດ ບໍ່ຮອດ ກໍຄືມາຕ້ອງລົງເຊພຸ້ນ ເອົາໃນແຈງ ເອົາເປັນຖັງ. ບໍ່ໄດ້ຂາຍບໍ່ ປານີ້ນະ? ບໍ່ໄດ້ເຮັດຂາຍບໍ່? ໂອ້ ອາຈານໄດ້ສີ່ຫ້າແສນ. ເອີ ນັ້ນແຫຼະ ເຮັດປາແຫ້ງແບບສີເຫຼືອງໆ ຊື້ດອກ. ອັນນີ້ເຮັດດຳປະຫຼີຢູ່ ວ່າຊິໄປຊື້ນຳເຈົ້າ. ຄັນນ້ຳຫຼາຍນີ້ຖ້ວມ. ປາກນີ້ໂລດ ປາກຫ້ວຍນີ້ໂລດ. ມອງບໍ່? ໄດ້ບໍ່? ເອີ ຕົກເບິ່ງບໍ່? ແລ້ວແຕ່ ລົງນ້ຳບໍ່? ແຕ່ມາແຕ່ຢາກຄິດອັນນັ້ນບໍ່? ເອີຍ ສະເຫຼັກຈະຕົວໄອ້ຈະລະປູ ສ່ວນຫຼາຍປາແບບປາຫ້ວຍນີ້ທຸກຄົນ ປາມັກຈະຂຶ້ນໄປ ຂຶ້ນທາງຫ້ວຍ ມັນກໍ ບາງທີມັນຫຼາຍແຕ່ປາແຖວນີ້ນະ. ເອົາ ບາດນີ້ ຄັນປາໂຕໃຫຍ່ໆນີ້ຕົ້ມແລ້ວເນາະ ມັນກະໂດດບໍ່? ບໍ່ໄດ້ໂດດບໍ່? ເອີ ກະໂດດ ເຫັນວ່າມັນດອງກັນ ແຕ່ປາຫຍັງ ປາກິນແລບມັນເນາະ ມັກດອງ. ດຽວນີ້ໜ້າຈະຕື່ນທຸກຄົນ ເບິ່ງ ແຮ່ນີ້ 2 ແມັດບໍ່ ຫຼືວ່າຈັກແມັດ? ຄືຊິແມ່ນ 2 ແມັດບໍ່? ມັນຈະແທກເບິ່ງ ບໍ່ ຫົວນຳບໍ່ໄດ້ແຍ່ ທາງຈາກນີ້ຫາບ້ານເລິກບໍ່ຄັບ? ບໍ່ຮູ້ ບໍ່ໄດ້ແຍ່ເບິ່ງ. ນີ້ມັນປາ ປານະ ຄືຊິແມ່ນປາບວນ ບໍ່ໄດ້ແຍ່ເບິ່ງ. ກາງແກດ ກາງແກດຊະ ການບໍ່ສຳລັບນີ້ນະ. ຮອບທີສາມກະບໍ່ໄດ້ຈັກໂຕທຸກຄົນ. ເອົາ ລຸ້ນຕໍ່ໄປ ລຸ້ນຈົນເມື່ອແຫຼະ. ບໍ່ເຫັນປາຊ້ຳນີ້ ກ້ອຍກໍບໍ່ເຫັນຊ້ຳ. ແມ່ ເອີ ລຸ້ນເມືອງ. ຫ້ວຍນີ້ມັນໄປທາງໃດ? ຫ້ວຍນີ້ນະ ໄປບ້ານນາແພງ. ເອີ ເອົາຢູ່ປາກຫ້ວຍນີ້ທຸກຄົນ ມາລຸ້ນນຳກັນວ່າຈະເປັນຈັ່ງໃດເນາະ. ປາກຫ້ວຍ ເພາະວ່າປາມາຂຶ້ນມາແຕ່ເຊ. ບໍ່ແມ່ນປາກຫ້ວຍບໍ່? ຍັງເນາະ. ໂອ້ຍ ລົງໜ້າລົງຫຼັງ ລົງໜ້າລົງຫຼັງແລ້ວທຸກຄົນ. ຄິດວ່າ ເອົາແລ້ວ FC ເອີຍ ໜວດງອກມາແລ້ວ ຄິດວ່າປາກຫ້ວຍ. ໂອ້ ເນາະ ຈຳບໍ່ໄດ້ຊ້ຳ. ເອົາແມ່ ຊິເອົາຟາກໃດ ເບື້ອງໃດ? ຈຽບຕະເວຽງບໍ່? ແລ້ວແຕ່ອີແຫຼະອີກ. ໄດ້ນະ ຕະກ້າມັນ ມັນໄດ້ ໄດ້ກະບົນ ແລ້ວກະ 5 ໂລນະ. 5 ໂລເນາະ 5 ໂລກໍມີ 10 ໂລກໍມີ ຍ້ອນຂອງແຮ່ນັ້ນແຫຼະ. ເອົາ ທຸກຄົນມາລຸ້ນນຳກັນ ຊຽນຂວາງແຮ່ ຄັນບໍ່ວົງຂວາງນີ້ລົງກ່ອນລະ ໂຕຊິລົງກ່ອນ ກ່ອນແຮ່ອີກ. ຊຽນໄປຊຽນມາ ໂອເຄບໍ່? ໄກຈິ ຈຶ່ງໄປຊຽນ ເຂົາຕົກໃຈ ກໍມາຕະກັນໄປຊຽນ ຈັ່ງໃດມັນຕຳຕຶກ. ອໍ ເບິ່ງ ມາລຸ້ນນຳກັນວ່າຊິແມ່ນປາຫຍັງ ປາສະກາງບໍ່ ຫຼືວ່າປາປາກ. ອ້າຍເພິ່ນວ່າທາງຫຼັງນະ ເຄີຍໄດ້ຢູ່ນີ້ 5 ໂລ. ຄັນໃສ່ເບັດ ໂອ້ ຄືຊິຖືກເນາະ ໃສ່ເບັດ ຄັນຂວາງແຮ່ກໍສ່ຳຊິກິນແລ້ວ ບໍ່ຕ້ອງມາຫາຍາກລຳບາກກວ່ານັ້ນອີກ. ເບິ່ງ ແມ່ນອີ່ຫຼີ ປາປາກ. ແມ່ນປາປາກນີ້ ປາກິນແລບ ປາກິນແລບ. ປາອັນນີ້ນະ ໂອ້ຍ ໂອ້ຍ ປາກິນແລບໃຫຍ່ໄດ໋ ປານີ້ເນາະ. ໂຕໜຶ່ງແລ້ວ ໂຕດຽວຫັ້ນແຫຼະ ໂຕດຽວຫັ້ນແລ້ວ ຫັ້ນເດ້. ສອງໂຕເນາະ. ບອກວ່າມາ ເອີ ລະ ໝານເນາະ ລອບນີ້ເນາະ ໝານໆໆໆ ປາຂາວວອກຫວາ? ໂອ້ຍ ປາຂາວວອກ ເອັຟຊີ ເອີຍ ສອກໜຶ່ງ ບໍ່ແມ່ນນ້ອຍໆ 40 ເຊັນເນາະ 40 ເຊັນເດີທຸກຄົນ ເບິ່ງນີ້ ບໍ່ແມ່ນວ່ານ້ອຍໆນະ ໃຫຍ່ສ່ຳແຂນນີ້ ປາຂາວວອກ ບໍ່ເຄີຍເຫັນ ເຫັນຄັ້ງແລກຢູ່ເມືອງຊົນ ກໍບໍ່ເຄີຍກິນອີກທຸກຄົນ ນອກຈາກບໍ່ເຫັນແລ້ວກໍບໍ່ເຄີຍກິນອີກ ກິນຄັ້ງແລກຢູ່ເມືອງຊົນ. ພີ່ນ້ອງທີ່ວ່າຍັງໂສດ ຕິດຕໍ່ໃຫ້ແດ່ເດີ. ເອີ ເນາະ ປູປາຫຼາຍເທົ່ານີ້. ໂອ້ ຈະຄືປາຄໍ່ເນາະ ປາກມັນເນາະ ຄືປາຄໍ່. ປານີ້ເຮັດລາບບໍ່ໄດ້ເນາະ. ໄດ້ ລາບສຸກ. ໂອ້ ໄດ້ບໍ່? ເຮັດດີໆນະ. ໂອ້ ຕ້ອງຫັກຄໍມັນເນາະ ຫັກຄໍ ມັນໂດດໄດ້ປານີ້ນະ. ໂອ້ ຄັນບໍ່ຫັກມັນກໍບໍ່ໂດດເນາະ. ບໍ່ຫັກເດີ ບໍ່ໂດດ ຫັກຄໍແລ້ວມັນໂດດ. ເອີ ຄັນຫັກຄໍແລ້ວມັນໂດດ ມັນໂດດໄດ້. ໂອ້ ຫັກຄໍແລ້ວມັນບໍ່ໂດດທຸກຄົນ. ແມ່ນ ໆ ຕາມຊຽນຫາປາທຸກຄົນ. ປານຫາປາເນາະ ຈະໄດ້ມື້ແລງຈະໄດ້ປີ້ງຄັກໆໂລດ ພາຜູ້ສາວເມືອງຊົນມາປີ້ງນຳ ອາດຈະຄົນສອງຄົນນີ້ກໍໄດ້ນະ. ໂອ້ ຮອດເຊຊຳຊອຍພັດລົມພັດແຮງເນາະ ລົມແຮງເດ້. ເອົາ ບາດນີ້ກໍມານຕໍ່ໄປ ໃຫ້ໄດ້ປາເພຍ ມີປາເພຍບໍ່ສ່ຽວ? ມັນບໍ່ເຂົ້າດອກປາເພຍ ມອງເຂົາກໍບໍ່ເຫັນ. ເມືອງສະດຸດ ເມືອງດຸດໃນສະດຸດອາຈານ. ອົາ ທຸກຄົນມາລຸ້ນນຳກັນ ມັນຈະເປັນຈັ່ງໃດ ວ່າຊິໝານຫຼືບໍ່ໝານ. ກໍໄດ້ໝານຢູ່ທຸກຄົນ ມີແຕ່ຂວ້າງແຮ່ ບໍ່ໄດ້ຢາມມອງ ຂວ້າງແຕ່ແຮ່. ໜຶ່ງ ສອງ ສາມ ເອົາ ໂອ້ ອອກມາແຕ່ຫ້ວຍກັບມາຢູ່ເຊ ລົມພັດແຮງອີ່ຫຼີທຸກຄົນ. ຢູ່ເທິງມັນກໍເປັນຂົວຈົມ ຂົວຈົມທີ່ເຂົາເຈົ້າຂ້າມໄປບ້ານວິໄສ. ແຕ່ເກົ່ານະຄັບ ມັນເປັນບ້ານສະຫຼັນເນາະ ມາປ່ຽນເປັນວິໄສ ວິໄສກໍວິໄສສອງບ້ານທຸກຄົນ. ຂ້າມມາເຊຈຳຊອຍ ຂ້າມໄປປະມານຢູ່ 4 ຫຼັກນີ້ແຫຼະ ແລ້ວກະບ້ານວິໄສ ວິໄສຫາກັບປ່ຽນຊື່ໃໝ່ໆນີ້ ແລ້ວກະຖັດໄປກັບບ້ານວິໄສອີກ. ມາມື້ວານນີ້ລົງໜ້າລົງຫຼັງທຸກຄົນ ຮອດໜອງບົວລາວກະແວ່ທາງບົວລາວອີກ. ໂອ້ຍ ດີແລ້ວໄປພໍ້ອັນນັ້ນນະ ຊາວບ້ານແຖວນັ້ນນະ ເຂົາວ່າບໍ່ແມ່ນທາງນີ້ນະ ທາງໜອງເຊຊຳຊອຍນະ ກໍເລີຍກັບມາອີກ. ຈະໄດ້ໝານບໍ່? ໄດ້ຍິນນະ ມັນດຶກເນາະ ດຶກອັນນັ້ນແຮ່. ບໍ່ໄດ້ຍິນບໍ່? ຢ່າມາຫຼັບໃນ. ປານອນບໍ່ຈັກກາງເວັນນີ້. ອໍ ປາກົດຕົວດຽວ ໜຶ່ງແຕ້ມ. ໂອ້ໂຫ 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 ມັນຊິໂດດອີ່ຫຼີເດ້ປານີ້. ໄດ້ແຕ້ມດຽວ ໂອ້ ຄືວ່າຊິໄດ້ຫຼາຍ. ມື້ແລງກໍພຸ້ນ ຊິໄປຢູ່ແກ້ງ ທຸກຄົນ ວ່າຊິໝານຫຼືບໍ່ ເພາະວ່າຢູ່ເທິງນະຫຼາຍ ແຕ່ເກົ່ານະຫຼາຍ ດຽວນີ້ຈັກເປັນຈັ່ງໃດແລ້ວ ໄປມື້ແລງນີ້. ອ້າວ ທຸກຄົນ ຕອນນີ້ຫຼັງຈາກເຮົາຂວ້າງມາຫຼາຍຮອບ ຫຼາຍລອບເຕີບທຸກຄົນ ກໍໄດ້ປາຫຼາຍເຕີບນີ້ ຈັກປາອີ່ຫຍັງ ເພາະວ່າ ທາງຫຼັງນີ້ພຸ້ນ ບ່າວວົງກໍບໍ່ເຄີຍໄດ້. ທາງຫຼັງນີ້ບໍ່? ໂອ້ ທາງຫຼັງນີ້ເນາະ ປາຕອງບໍ່ອັນນີ້ນະ? ອັນນີ້ປາຕອງ ບໍ່ແມ່ນ ປາຈີນ ປາຈີນ. ປາຈີນ ປາໄທກໍມີທຸກຄົນ. ອັນນີ້ຊິແມ່ນປາທະເລນະ ຈະຄືປາທູ. ເອົ້າ ມື້ນີ້ກໍໝານຢູ່ທຸກຄົນ. ຊິໄປໃສຕໍ່ສ່ຽວ? ແລ້ວອອກເຊ ອອກເຊບໍ່? ແມ່ນ ເຊຊຳຊອຍ ອອກເຊ. ໂອ້ຍ ທຸກຄົນເອີຍ ເສັ້ນທາງເບິ່ງນີ້ ມັນບໍ່ແມ່ນເລື່ອງງ່າຍເລີຍ. ດຽວໆ ໃຈເຢັນ. ເອົາ ເອົາ ຕ້ອງໄດ້ລອດປ່ອງທຸກຄົນ ຄັນບໍ່ລອດກໍບໍ່ໄດ້ອີກ. ບັນຍາກາດກະສຸດຍອດຫຼາຍ ຢາກຊ້ຳໆກັນກັບຢູ່ບ້ານບ່າວວົງນະ. ຍາມນີ້ນະ ຍາມຫາປາຫາຫຍັງກໍ ໂອ້ ຫຼາຍແນວກິນທຸກຄົນ ມີແຕ່ປານີ້ແຫຼະແນວກິນ. ແຕ່ວ່າຢູ່ບ້ານບ່າວວົງມີແຕ່ໜໍ່ໄມ້ຢ່າງດຽວ ຜູ້ໃດມາກໍຊິເອົາໜໍ່ໄມ້ຫັ້ນແຫຼະເປັນອາຫານຫຼັກເລີຍ ຂາດບໍ່ໄດ້. ເຂົາບໍ່ໄດ້ຂາຍບໍ່ໜໍ່ໄມ້ ໜໍ່ໄມ້ໄຜ່? ບໍ່. ອໍ ຢູ່ບ້ານເຮົາກໍຊື້ໂລເທົ່າໃດ 70 ພັນ. ໄມ້ຊອດນັ້ນ ດຽວນີ້ນະ ໂລລະພັນແຫຼະ. ໄມ້ຊອດ ໂລລະ 100. ໄມ້ຊອດ ໄມ້ຢູ່ບ້ານເຮົາເດ້. ໄມ້ບົງບໍ່? ບໍ່ແມ່ນ ບໍ່ແມ່ນນຳໄມ້ບົງນະ. ໄມ້ໄລ່ ຈັ່ງ ແຕ່ບ້ານເຮົາກໍເອີ້ນນຳໄມ້ຊອດ ແບບເຂົາເອົາໄປຕາກແຫ້ງ ແລ້ວກໍເຮັດໃຫ້ຫວຽດ ໂລລະ 100 65 ພັນ ໂລໜຶ່ງ. ໂລ 65. ນີ້ຄືວ່າເອົາຢູ່ພີ້ ເຮົານະບໍ່ມີເວລາ ບໍ່ມີເວລາຊິຂາຍ. ລົງມາພີ້ແລ້ວໄປເອົາໄປຫຼັງລົດພຸ້ນ. ບໍ່ ແລ້ວໄປຂາຍ. ເຮັດແລ້ວແມ ເຮົາຊິຊື້ເອົາ ໃຫ້ນຳເງິນໄປສົ່ງເອົາ ໜໍ່ໄມ້ນີ້ເດ້. ເອົາໄປຫຼັງລົດ. ຢ້ານມັນຕາກແຫ້ງຫັ້ນຕິ ມັນຍາກຕົວນັ້ນແຫຼະບັນຫາ. ເອົາ ທຸກຄົນ ຈັ່ງໃດເຮົາກະຊິໄປຂວ້າງຢູ່ເຊຊຳຊອຍອີກ. ອັນນີ້ກະເປັນປາກຫ້ວຍ ຈັກຫ້ວຍຫຍັງກໍບໍ່ຈື່ເລີຍ. ຈັ່ງໃດກໍຊິໄປເຊຊຳຊອຍທຸກຄົນ. ຕອນນີ້ກໍໄດ້ຫຼາຍເຕີບນີ້ ພໍໄດ້ປີ້ງມື້ແລງ. ຢູ່ພຸ້ນວ່າຫຼາຍອີກ ຫຼາຍກວ່ານີ້ອີກ. ເອົ້າ ຈັ່ງໃດກໍໄປລຸ້ນນຳກັນ. ໄດ້ປາ ໄດ້ປາພີ່ນ້ອງທຸກຄົນ. ມື້ນີ້ມາເຊຊຳຊອຍເບິ່ງ ປາຫຼາຍອີ່ຫຼີ. ສົມຄວນທຸກຄົນ. ໂອ້ ພຸ້ນ ສົມຄວນອີ່ຫຼີ ປາຫຼາຍອີ່ຫຼີທຸກຄົນ. ອ້າວ ທຸກຄົນ ປາໄດ້ຫຼາຍອີ່ຫຼີທຸກຄົນ. ເບິ່ງປານີ້ ພຸ້ນ ມີແຕ່ປາບັກໃຫຍ່ບັກໃຫຍ່ ປະມານ 3 ໂລ ຊິແມ່ນ 3 ໂລແຫຼະ. ຈັ່ງໃດຕອນນີ້ກໍຊິກັບແລ້ວທຸກຄົນ ຊິໄດ້ກັບແລ້ວ ເພາະວ່າ ໂອ້ຍ ມັນໜັກເລີຍ ຕ້ອງໄດ້ໃສ່ໄມ້ແຫຼະ ກັບບໍ່ຫ້ອຍໃສ່ໄມ້ນີ້ຖືບໍ່ໄດ້ຊ້ຳ ເຈັບມື. ເອົາ ທຸກຄົນ ຕອນນີ້ກໍຊິກັບບ້ານແລ້ວ ເພາະວ່າເຮົາກໍມາໄປຫາປາທຸກຄົນ ໄປຫາປາຢູ່ເຊຊຳຊອຍພຸ້ນ. ປາມາເບິ່ງນີ້ ປະມານ 3 ໂລ. ໂອ້ ໄດ້ຫຼາຍ ຄັນໄປຫາເບິດມື້ນີ້ກໍຊ້ຳຊິເຮັດປາແຫ້ງ. ວ່າໄປປະມານ 2-3 ຊົ່ວໂມງກໍໄດ້ຫຼາຍທຸກຄົນ. ຄັນວ່າຕອນແລງ ຕອນຄ່ຳໆນີ້ແຮ່ງຫຼາຍທຸກຄົນ. ແລ້ວຄລິບນີ້ກໍຊິປິດໄວ້ເທົ່ານີ້ກ່ອນ ຄລິບໜ້າກໍມາພໍ້ກັນໃໝ່ທຸກຄົນ. ຈັ່ງໃດກໍຂອບໃຈ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄືເກົ່າ.